ສະບາຍດີເນາະທຸກຄົນເນາະ ມາພົບສອງໜຸ່ມນ້ອຍບ້ານນາເຊັ່ນເກົ່າເຊັ່ນເຄີຍທຸກຄົນເອີຍ. ກະຢູ່ປ່າຄືເກົ່າເນາະ ວິຖີຊີວິດຄົນບ້ານເຮົາ. ກະມື້ນີ້ມາຊອກງົວເນາະທຸກຄົນ ເພາະວ່າຊ່ວງນີ້ຈະເປັນຊ່ວງລະດູການແບບເຮົາຕ້ອງໄດ້ຈັບງົວເນາະ ໄປປ່ອຍຢູ່ຄອກເນາະ ທີ່ເຮົາເຮັດຄອກຂັງງົວຂັງຄວາຍເນາະ. ກະຊ່ວງນີ້ກະຖືວ່າເປັນຊ່ວງທີ່ເຮັດສວນແດ່ ແລ້ວກະເຮັດນາແດ່ ເລີ່ມໄຖນາ ແລ້ວກະເລີ່ມປູກຢາງພາລາແດ່ເນາະ. ກະເລີ່ມມາຊອກງົວ ແຕ່ວ່າມາຊອກງົວແດ່ ແລ້ວກະຊອກແນວຢູ່ແນວກິນແດ່ ຄືມາຊອກເຫັດເນາະທຸກຄົນ. ດຽວນີ້ກະເປັນຊ່ວງລະດູຝົນແດ່ ຝົນເລີ່ມຕົກ ກະເລີ່ມຈະມີເຫັດເນາະ. ນີ້ເມື່ອກີ້ເນາະ ໜຸ່ມນ້ອຍເກັບມາເນາະ ຈະເປັນເຫັດຂົນ ເຫັດຂົນເນາະ. ກະດຽວເຮົາມາຊອກນຳກັນເນາະ ວ່າມື້ນີ້ຈະໄດ້ບໍ່ ຈະໝານບໍ່ເນາະ. ກະຊອກງົວແດ່ ຊອກແນວຢູ່ແນວກິນແດ່ເນາະທຸກຄົນເນາະ. ເປັນເຫັດຂົນເນາະ. ເມື່ອກີ້ໜຸ່ມນ້ອຍເກັບໄດ້ເນາະ ໜ້ອຍໜຶ່ງເນາະ. ກະເຮົາມາຊອກຕາມນີ້ເນາະ ມັນຈະເກີດຂຶ້ນ ເມື່ອກີ້ມາເກັບຢູ່ນີ້ ສ່ວນຫຼາຍເກີດຂຶ້ນເນາະ ມັນຂຶ້ນມາ ມັນຂຶ້ນເປັນໝູ່ເລີຍເນາະ. ນີ້ໆໆ ທຸກຄົນ ອັນນີ້ເຮົາມາເຫັນຢູ່ນີ້ໜ້ອຍໜຶ່ງເນາະ. ເມື່ອກີ້ຢູ່ຫັ້ນເດ້ ໜຸ່ມນ້ອຍເກັບມາແລ້ວນີ້ ເລີ່ມທີ່ຈະບານຂຶ້ນມາແລ້ວເນາະ. ນີ້ເລີ່ມຂຶ້ນຕາມແບບນີ້ແຫຼະ ກະເອົາໄປເຮັດຕົ້ມແຈ່ວເນາະ ຕົ້ມແຈ່ວ ແລ້ວກະ ຫຼືວ່າເອົາໄປແກງເນາະທຸກຄົນ ແຊບໆເນາະ. ກະເລີ່ມທີ່ຈະເປັນແລ້ວເນາະ. ກະໄດ້ສ່ຳນີ້ເນາະ ຢູ່ນີ້ເນາະ ກະເປັນຈຸດເປັນຈຸດເນາະ. ເວລາມັນຂຶ້ນ ປົກກະຕິມັນຈະຂຶ້ນຫຼາຍເດ້ທຸກຄົນ ຈຸດໜຶ່ງມັນຈະຂຶ້ນຫຼາຍຢູ່. ດຽວເຮົາໄປເລາະທາງນັ້ນເດ້ເນາະ ໄປເລາະເລື້ອຍໆເນາະ. ກະບາງທີກະອາດຈະເປັນຫຼາຍຢູ່ ແຕ່ວ່າມີຄົນມາຊອກກ່ອນໜ້ານັ້ນແດ່ເນາະ. ບາງທີກະມີຄົນກະອາດຈະມາຊອກກ່ອນໜ້ານັ້ນ. ປົກກະຕິຈະຂຶ້ນເປັນໝູ່ ເປັນໝວດເປັນໝູ່ເນາະ ເຫັດຂົນ ຫຼືວ່າເຫັດປວກ ສ່ວນຫຼາຍຈະຂຶ້ນເປັນໝວດເປັນໝູ່. ແຕ່ວ່າອັນນີ້ຂຶ້ນບໍ່ຫຼາຍ. ນີ້ໆໆ ຢູ່ນີ້ເດ້ ນີ້ ເມື່ອກີ້ເກືອບຍ່າງກາຍເນາະ ກະຖືວ່າເປັນໝວດໜຶ່ງກັບໂຕເມື່ອກີ້ນັ້ນແຫຼະ. ໂອ້ ເລີ່ມແກ່ແລ້ວທຸກຄົນ ນີ້ ເລີ່ມທີ່ຈະແກ່ເນາະ ເປັນໝວດເປັນໝູ່ທຸກຄົນ ນີ້ ເລີ່ມ ໂອ້ ແກ່ໄປແລ້ວເນາະ ກະໜ້າຈະພໍກິນໄດ້ນະ. ດຽວເຮົາເກັບໄປກ່ອນເນາະ ດຽວເຮົາໄປເລືອກເອົາເນາະ ເກັບໃຫ້ມັນໄດ້ຫຼາຍໆພຸ້ນແຫຼະ ແລ້ວເຮົາກໍຄ່ອຍໆທີ່ຈະໄປເລືອກເອົາເນາະ. ຄ່ອຍໆຍ່າງ ຄ່ອຍໆຊອກເນາະທຸກຄົນ ແບບບ່ອນທີ່ມັນຊຶມໆແບບນີ້ເນາະ ມັນຈະມີແຫຼະເຫັດ. ຄ່ອຍຍ່າງຄ່ອຍຊອກເນາະ. ນີ້ ຢູ່ນີ້ກໍມີເນາະ ແຕ່ວ່າມັນຄືວ່າປົກກະຕິມັນຈະເປັນຊຸມເນາະທຸກຄົນ. ອັນນີ້ລະວ່າເກີດຫ່າງໆກັນ ແຕ່ວ່າຄ່ອນຂ້າງທີ່ຈະແກ່ມາແລ້ວເນາະ ເລີ່ມທີ່ຈະແກ່. ແຕ່ອັນນີ້ລະວ່າມີເປັນ ປົກກະຕິມັນຈະຂຶ້ນຫຼາຍບາດດຽວ ແຕ່ວ່ານີ້ຄືວ່າເຫັນຂຶ້ນແບບຫ່າງໆກັນໄປເນາະ ແບບທີ່ໜຸ່ມນ້ອຍວ່າ ປົກກະຕິເວລາເປັນຫຼາຍບາດດຽວ ຕາມປົກກະຕິເນາະ. ອັນນີ້ກະເປັນເຫັດ ອັນນີ້ບໍ່ແນ່ໃຈວ່າກິນໄດ້ບໍ່ເນາະ ໜ້າຈະກິນບໍ່ໄດ້. ມີຫຼາຍຊະນິດເນາະ. ຄ່ອຍເລາະຄ່ອຍຊອກທຸກຄົນ ໄປເທື່ອລະເລັກເທື່ອລະນ້ອຍເນາະ ແລ້ວກະໄປຮ່ວມກັນ ກະອາດຈະພໍກິນຢູ່. ອັນນີ້ມັນເຫັດຫຍັງເນາະ ກະບໍ່ຮູ້ຈັກ ເຫັດອັນນີ້ ຜູ້ໃດຮູ້ຈັກແດ່ເນາະ. ປົກກະຕິມັນຈະຂຶ້ນເປັນໝວດເປັນໝູ່ຢູ່ແບບ ຄືໜຸ່ມນ້ອຍວ່າ ເປັນຫຼາຍ. ນນີ້ຂຶ້ນຈຸ່ມລະດອກລະດອກ ຂຶ້ນບໍ່ຫຼາຍ. ຊຸມ ເປັນຊຸມທຸກຄົນ. ໂອ້ ບໍ່ເຫັນແລ້ວ ໜ້າຈະບໍ່ມີແລ້ວທຸກຄົນ. ຄືວ່າເປັນຫ່າງໆກັນເນາະ ເປັນບໍ່ຫຼາຍ ແລ້ວກະເປັນຫ່າງໆກັນ. ແລ້ວກໍເລີ່ມທີ່ຈະແກ່ໄປແລ້ວ ດຽວເລີ່ມເກັບໄປເນາະ ເກັບໄປລວມກັນ. ໝົດແລ້ວເນາະທຸກຄົນ. ຢູ່ບ່ອນນີ້ກໍຖືວ່າມີຊຸມດຽວເນາະ ຊຸມດຽວກໍເປັນໜ້ອຍໜຶ່ງ ບໍ່ຫຼາຍນີ້. ນີ້ເນາະ ໂຕໄດ້ທຸກຄົນ ໄດ້ບ່ອນນັ້ນເມື່ອກີ້ເນາະ ກະຊອກນຳກັນຫຼາຍຄົນ ດຽວກະມາຮ່ວມໆກັນເນາະ ກະອາດຈະພໍກິນເນາະ ກະໄປຊອກງົວຕໍ່ເນາະ ແລ້ວກະດຽວບ່ອນໃດເໝາະສົມທີ່ວ່າເຫັດຈະຂຶ້ນ ເຮົາກະຊອກເຫັດແດ່ ແລ້ວກະໄປຊອກງົວແດ່ເນາະ. ຂອງທຳມະຊາດບ້ານເຮົາເນາະທຸກຄົນ ແລ້ວກະໄປພ້ອມໆກັນເລີຍ.